ຕອນນີ້ຄຸນ ປອນ ຈັກກິດເນາະ ເພິ່ນໄດ້ໂພສລົງວ່າ ວັນນີ້ຕ້ອງຈົບພາລະກິດນີ້ເນາະ ເພາະວ່າຕອນນີ້ກຳລັງຊັກຊ້ອມ 1 ຊົ່ວໂມງ ກ່ອນທີ່ວ່າຈະລົງໜ້າວຽກຈິງ ລົງໜ້າງານຈິງເນາະ ພາຍໃນຖ້ຳ. ບ່າວໄຊຄິດວ່າເພິ່ນໜ້າຊິໃກ້ຈະຮອດບຸກຄົນທີ່ວ່າຕິດຢູ່ໃນຖ້ຳທັງເຈັດຄົນແລ້ວເນາະ. ສະນັ້ນຝາກເປັນກຳລັງໃຈໃຫ້ເພິ່ນເດີທຸກໆຄົນເນາະ ຝາກແຊອອກໄປເນາະ. ບ່າວໄຊວ່າເຮົາຊິໄດ້ພໍ້ຂ່າວດີໃນໄວໆນີ້ແນ່ນອນເນາະ. ນີ້ຄືຕອນທີ່ວ່າເພິ່ນຊ້ອມເນາະ ເພິ່ນຊ້ອມໜັກຂະໜາດເນາະ ຊ້ອມເປັນຊົ່ວໂມງນີ້ເນາະ ຊ້ອມເປັນຊົ່ວໂມງ ເພື່ອວ່າຊິລຳລຽງ ເພາະວ່າບ່ອນທີ່ວ່າເຂົ້າໄປໜ້າຊິເປັນຈຸດແຄບສຸດໆເນາະ. ເພາະວ່າຄຸນເກັ່ງກາດເພິ່ນກໍເລີຍເວົ້າວ່າເພິ່ນໄດ້ເຄຍພື້ນທີ່ທີ່ວ່າມັນແຄບສຸດໆແລ້ວເນາະ ສົງໄສແມ່ນເພິ່ນເຄຍແລ້ວ ແລ້ວກໍເທິງໆເນາະ ຄຸນ ປອນ ຈັກກິດເນາະ ເພິ່ນກໍເລີຍຕຽມຊິລົງໄປເນາະ ລົງໄປຊ່ອຍເນາະ ລົງໄປຊ່ອຍ ຄິດວ່າໜ້າຊິໃກ້ຈະຮອດຕົວເນາະ ຮອດຕົວ ຫຼືວ່າບຸກຄົນທີ່ວ່າຕິດຢູ່ໃນຖ້ຳພາຍໃນເຈັດຄົນນັ້ນ ຄິດວ່າໜ້າຊິໄດ້ມາພໍ້ໜ້າພໍ້ຕາຄອບຄົວໃນໄວໆນີ້ເນາະ. ຄອບຄົວກໍຍັງລໍຖ້າຢູ່ທີ່ປາກຖ້ຳ. ສະນັ້ນເຮົາຕິດຕາມຂ່າວນີ້ໄປນຳກັນເດີພີ່ນ້ອງ FC ເຮົາເນາະ ຝາກແຊເປັນກຳລັງໃຈໃຫ້ເພິ່ນແດ່ເນາະ. ຕອນນີ້ຄືພາບບັນຍາກາດຕອນທີ່ວ່າເພິ່ນກຳລັງເລີ່ມລົງໄປເນາະ ເລີ່ມລົງໄປເຮັດວຽກພາຍໃນຖ້ຳ ຄວາມລຳບາກ ຄວາມມືດ ຄວາມແຄບເນາະ ຖືວ່າທຸກສິ່ງທຸກຢ່າງນະ ໂຄດທ້າທາຍ ແລ້ວກໍລຳບາກສຸດໆເລີຍເນາະ. ແຕ່ວ່າທີມງານຂອງເພິ່ນກໍບໍ່ຍອມແພ້ເນາະ ບໍ່ຍອມແພ້ ເຂົ້າໄປໃນຖ້ຳ ໄປປະຕິບັດໜ້າທີ່ຂອງຕົວເອງເນາະ ເພື່ອວ່າຊິຊ່ອຍຊີວິດທີ່ວ່າຕິດຢູ່ໃນຖ້ຳນັ້ນອອກມາເນາະ. ສະນັ້ນພີ່ນ້ອງເນາະ FC ເນາະ ທີ່ວ່າເບິ່ງຄລິບນີ້ເນາະ ຝາກແຊອອກໄປແດ່ເດີ ເປັນກຳລັງໃຈໃຫ້ເພິ່ນແດ່ເນາະ. ເພິ່ນທຸ່ມເທສຸດໆເລີຍ ເຫັນແລ້ວກໍຮູ້ສຶກດີໃຈ ແລ້ວກໍພູມໃຈເນາະ ພູມໃຈພີ່ນ້ອງຊາວລາວຂອງເຮົາເນາະ. ພີ່ນ້ອງຊາວລາວຂອງເຮົາ ແລ້ວກໍຜູ້ທີ່ວ່າລໍຖ້າ ຕ້ອງມີຄວາມຫວັງແນ່ນອນເນາະ ຕ້ອງມີຄວາມຫວັງ ແລ້ວກໍມີຂ່າວດີໃນໄວໆນີ້ເນາະ. ບ່າວໄຊກໍຂອບຄຸນເນາະ ທີມງານເນາະ ທີມງານພີ່ ປອນ ຈັກກິດ ຫຼືວ່າຄຸນເກັ່ງກາດ ບົງກາວົງເນາະ ທີ່ວ່າມາຊົດມາຊ່ອຍ ແລ້ວກໍຄົນຕ່າງປະເທດເນາະ ທີ່ວ່າມາຊ່ອຍພີ່ນ້ອງຊາວລາວຂອງເຮົາເນາະ ທີ່ວ່າຕິດຢູ່ໃນຖ້ຳນັ້ນ ໃຫ້ອອກມາດ້ວຍຄວາມປອດໄພເນາະ. ແຕ່ວ່າຊິຮອດໂຕຊິເປັນຈັ່ງໃດເນາະ ຂໍວ່າແຕ່ໄປເຖິງຈຸດບຸກຄົນທີ່ວ່າຕິດຢູ່ໃນຖ້ຳ ເຮົາກໍຖືວ່າເປັນຂ່າວດີສຳລັບເຮົາແລ້ວເນາະ ຖືວ່າເພິ່ນທຸ່ມເທສຸດໆເນາະ. ເພິ່ນທຸ່ມເທສຸດໆເລີຍໃນການເຮັດວຽກໃນພາລະກິດຄັ້ງນີ້ ຖືວ່າຫຍຸ້ງຍາກ ແລ້ວກໍທ້າທາຍສຸດໆເນາະ ເພາະວ່າຖ້ຳແຄບ ແລ້ວກໍຝົນຕົກລຳບາກເນາະ. ຝາກແຊໄປເປັນກຳລັງໃຈແດ່ເດີພີ່ນ້ອງເດີ.